ກາບສະບາຍດີພໍ່ແມ່ພີ່ນ້ອງ, ຕອນນີ້ນ້ອງອຽງກະຊິພາທຸກຄົນໄປບຸນເນາະ, ບຸນແຈກນີ້ແຫຼະທຸກຄົນ, ບຸນບ້ານເຮົານີ້ແຫຼະເນາະ. ໄປເບິ່ງກັນວ່າຊິເປັນແນວໃດນະ, ຊິມ່ວນບໍ່, ຄົນຊິຫຼາຍບໍ່ ແບບນີ້ຫັ້ນນະທຸກຄົນ. ໄປຕາມນ້ອງອຽງໄປເລີຍ, ນ້ອງອຽງກະຂີ່ລົດໄປເນາະ. ບັນຍາກາດໃນທາງໄປເດີນີ້ ອາດຈະເປັນໝູ່ບ້ານຊົນນະບົດນີ້ແຫຼະເນາະທຸກຄົນເນາະ. ກະບັດຄືຈັ່ງທຸກຄົນໄດ້ເຫັນນີ້ແຫຼະ, ບັນຍາກາດບ້ານປະຊາຊົນເຮົາກະດາຍເນາະ. ກະອາດຈະເປັນເຮືອນໄມ້ທຳມະດາແດ່, ຮົ້ວກະອ້ອມດ້ວຍອີ່ຫຍັງ ເຫຼັກຕະປູ ເຫຼັກລວດ ເຫຼັກອີ່ຫຍັງນີ້ແຫຼະເນາະທຸກຄົນ, ໜາມບັກຈັບຫັ້ນນະ. ເອົາຫຼັກຮົ້ວເຮັດເອົາ. ນີ້ກະສວນຢາງ ກະໂອ້ຍ ຕາຍໄປນຳເນາະທຸກຄົນ. ດຽວນ້ອງອຽງພາໄປເນາະ. ກະບໍ່ໄກດອກພີ່ນ້ອງເນາະ, ກະບໍ່ໄກ ໄປເລື້ອຍໆ, ຕິດຕາມໄປນຳກັນວ່າຊິເປັນຈັ່ງໃດຫັ້ນນະເນາະທຸກຄົນ, ວ່າຊິບັນຍາກາດບ້ານນ້ອງອຽງນີ້ ພາເລາະພາຊົມບັດນີ້ຫັ້ນນະ. ອັນເທື່ອ FC ກະແບບຕ່າງປະເທດກະຢາກເຫັນບັນຍາກາດແບບນີ້ລະ ບ້ານເຮົາເນາະ ອັນນີ້ເນາະ. ກະໄປເບິ່ງນຳກັນເນາະທຸກຄົນ. ເດີນທາງໄປຍັງບໍ່ທັນຮອດບຸນເທື່ອເນາະທຸກຄົນເນາະ. ທັນໄດ້ຮອດບຸນເທື່ອ ກະຈະເປັນແນວນີ້ແຫຼະເນາະ, ບັນຍາກາດແຄມທາງກະດາຍທຸກຄົນ. ທາງກະເປັນທາງແດງເນາະທຸກຄົນເນາະ, ທາງແດງເນາະ. ແລ້ວກະຄລິບເວລານັ້ນກະພຸ່ນໄງກຸ້ມໄວ້ຊີ້ຫັ້ນນະ. ໃຫ້ເລາະໄປຟັງ ເບິ່ງຊົມວິວບັນຍາກາດອັນເຮືອນເນາະ. ໂອ້ຍ ມືກ້ອງອຽງ ມານີ້ເຫັນຮ້ານຄ້າກ່ອນເນາະທຸກຄົນ. ນ້ອງອຽງກະຊິໄດ້ແວະກິນຮ້ານຄ້າ ຈັ່ງຊິໄປກໍຕໍ່ເນາະ. ພໍດີວ່າປີ້ງຈີນຫັ້ນນະ, ປີ້ງຈີນນະ ຢາກກິນວ່າຊັ້ນ. ລອງເບິ່ງກ່ອນເນາະ. ຂີ່ລົດຮາງຄືເກົ່າຫັ້ນແຫຼະເນາະ, ໄປໃສກະໄດ້. ຄົນບໍ່ມີລົດໃຫຍ່ພີ່ນ້ອງເອີຍນະ. ກະເອົາມາແວະຊື້ເບິ່ງວ່າຊັ້ນນະ, ນ້ອງອຽງກະຊິໄດ້ຊື້ເອົາມາກິນເບິ່ງວ່າຊັ້ນນະ, ມັນຊິແຊບບໍ່ວ່າຊັ້ນນະ. ນ້ອງອຽງກະຈັດໄປເນາະທຸກຄົນເນາະ. ກະເປັນຕາແຊບຢູ່ ແຕ່ວ່າມັນແພງ. ນ້ອງອຽງກະໄດ້ສອງໄມ້ໜຶ່ງທຸກຄົນເນາະ, ມັນແພງຫຼາຍ. ມາຕອນນີ້ກະດິນບັກກຸ້ງໃກ້ແລ້ວ, ມາຮອດບຸນແລ້ວພີ່ນ້ອງນະ. ລໍລຸ້ນຢູ່ວ່າຊັ້ນ, ອັນບັກກຸ້ງໃກ້ກະໄດ້ ຜູ້ດຶງກະດຶງ ຜູ້ອັນນັ້ນລົງກະລົງວ່າຊັ້ນນະ. ກະແບບກິດຈະກຳໃນອັນງານບຸນຫັ້ນແຫຼະເນາະ. ບໍ່ຖືເອົາກົບແລ້ວພີ່ນ້ອງ, ກົບ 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 ກົບ. ເອົາ ມາຕໍ່ອີກ, ກົບແລ້ວແມ່ນຫຍັງອີກບາດນີ້? ເອົາ ເຕົາ ເອົາ ຫຍັງອີກບາດນີ້? ກຸ້ງ ລຽບຮ້ອຍລະທຸກຄົນ, ບໍ່ຖືກແມ່ກິນອັນນີ້ ບໍ່ຖືກຈັກເທື່ອເນາະ. ໂອ້ຍ ແມ່ກິນລຽບ ເກັບເງິນເຂົ້າຖົງໄວໆເນາະທຸກຄົນເນາະ. ລູກເຕັມເລີຍ ລູກອັນນະ ເຕັມອັນຮ້ານເລີຍເດ້ທຸກຄົນ, ເຕັມຮ້ານເລີຍ. ເພາະວ່າອີ່ຫຍັງເນາະ ແບບເຂົາເຈົ້າມັກຫຼິ້ນຫັ້ນນະເນາະ. ອັນນີ້ຄືແບບຄວາມມ່ວນຊື່ນນີ້ແຫຼະ, ກະລົງໄປພໍໄດ້ລຸ້ນໄດ້ຫຍັງ. ນ້ອງອຽງບໍ່ຖືກຈັກບາດ, ລົງບາດໃດກະຈ່ອຍ ລົງບາດໃດກະຈ່ອຍຫັ້ນນະພີ່ນ້ອງ. ແລ້ວກະນ້ອງອຽງກະອວຍໃຫ້ເບິ່ງງານບຸນນີ້ນະເນາະ, ຮ້ານຂາຍໂຄ່ງຂາຍເຄື່ອງ ກະຊິປະມານທີ່ນ້ອງອຽງຖ່າຍໃຫ້ເບິ່ງນີ້ແຫຼະເນາະ. ກະອາດຊິບໍ່ຫຼາຍ ອາດຈະມີແຕ່ຂາຍແບບລູກຊີ້ນ ຈ້ຳເອັນ ມີຫຍັງຫັ້ນແຫຼະເນາະ. ແລ້ວກະຫຼິ້ນຮ້ານບັກກຸ້ງໄກ່ນີ້ເນາະ, ຮ້ານບັກກຸ້ງໄກ່ກະມີຢູ່ສອງຮ້ານພຸ້ນນະທຸກຄົນ, ມີຢູ່ສອງຮ້ານພຸ້ນນະ. ແລ້ວກະມີອັນຮ້ານຂາຍອັນນັ້ນ ສັດບັກປຸ້ງເປົ້າແດ່ເນາະ, ແຕ່ວ່ານ້ອງອຽງບໍ່ໄດ້ໄປສັດດອກ. ມາພາບນີ້ກະມີ FC ນະ FC ກະເຫັນນ້ອງອຽງກະສູ້ໆມາເນາະ, ແລ້ວກະໂບກມືທັກທາຍນ້ອງອຽງຫັ້ນນະເນາະ. ນ້ອງອຽງກະໄປເບິ່ງຮ້ານນັ້ນຮ້ານນີ້ໄດ໋ນີ້, ຮ້ານທີສອງທຸກຄົນ. ນ້ອງອຽງໄປເນາະ. ແລ້ວກະຕອນນີ້ນະທຸກຄົນເນາະ ກະແບບເຂົາເຈົ້າລຸ້ນຫັ້ນນະ ລຸ້ນແຮງຂະໜາດ. ດຽວ ຫຼັງຈາກທີ່ນ້ອງອຽງຊິພາເບິ່ງອັນການຫຼິ້ນບັກກະລັອກອັນນີ້ແຫຼະເນາະ, ຫຼິ້ນບັກກຸ້ງໄກ່ບ້ານເຮົາເອີ້ນຫັ້ນນະເນາະ. ຫຼັງຈາກຫຼິ້ນນີ້ແລ້ວ ແລ້ວກະຊິພາ FC ໄປເລາະເບິ່ງເນາະ, ແຕ່ວ່ານ້ອງອຽງບໍ່ໄດ້ຊື້ດອກ ເງິນເບິດພີ່ນ້ອງ. ໂອ້ຍ ໄປອັນບໍ່ໄດ້ຊື້ຫັ້ນນະ ມາຕົບມືຕົບຫຍັງແລ້ວເນາະ ລຸ້ນເນາະ. ຢາກຖືກຫັ້ນນະ ວັດຖືກແລ້ວກະໂຫເຈັງແຫຼະເນາະທຸກຄົນເນາະ, ວັດບໍ່ຖືກກະໂອ້ຍ ແລ້ວກະຫງອຍໆແຫຼະ ແຕ່ລະຄົນ ສະພາບແຕ່ລະຄົນຫັ້ນນະ. ກະຢາກຫັ້ນນະ ລາວຖືກອັນນັ້ນນະ ລາວກໍ ລາວຖືກ ລາວບໍ່ຈັກເຕັ້ນຈັກຫຍັງແລ້ວ ລາວດີໃຈເນາະ. ຜູ້ບໍ່ຖືກກະນັ່ງແລ້ວບາດນີ້ ນັ່ງເຊົາແລ້ວ ບໍ່ຖືກເນາະ. ຄືຈັ່ງເຫັນນີ້ແຫຼະທຸກຄົນຫັ້ນນະ ລາວຖືກແລ້ວນະ ຖືກ 2000 ຄັນວ່າຖືກກົບເນາະ ກົບໂຕໜຶ່ງກະໄດ້ອັນ 2000 ໄປຊີ້ນະ. ກະຫຼິ້ນໄປ ຫັ້ນນະ ເຂົາເຈົ້າກໍໄດ້ແດ່ ຜູ້ໄດ້ຜູ້ບໍ່ໄດ້ນະ. ແຕ່ສຳລັບນ້ອງອຽງແຫຼະ ໄປສ່ຽງໂຊກແບບນີ້ບໍ່ໄດ້ຈັກເທື່ອພີ່ນ້ອງເອີຍ. ບາດນີ້ດຽວໄປເລາະເບິ່ງກັນເນາະທຸກຄົນເນາະ. ໄປຍ່າງເລາະ ນ້ອງອຽງກໍເຫັນຂວັນໃຈ ມາແຕ່ໃສຂວັນວ່າຊັ້ນ ໄປສັດບັກປຸ້ງເປົ້າວ່າຊັ້ນ. ໂອ້ຍ ສັດເບິດແລ້ວວ່າ ສອງອັນ ເບິດ 20 ພັນແລ້ວວ່າ ບໍ່ໄດ້ຫຍັງຈັກໂຕວ່າຊັ້ນເນາະ ເພິ່ນກໍວ່າແນວນີ້ຫັ້ນນະ. ນ້ອງອຽງກໍ ເອົາ ພາຍ່າງໄປ ພາໄປເບິ່ງບາດນີ້ ພາອາອຽງໄປເບິ່ງຮ້ານວ່າຊັ້ນນະ. ເພິ່ນວ່າຊິໄປສັດ ນ້ອງອຽງຢາກໄດ້ໂຕໃຫຍ່ໆນັ້ນນະ ຂວັນສັດໃຫ້ແດ່ວ່າ ມັນວ່າບໍ່ຖືກ ອາອຽງ ໄມ້ພະນັກມັນໃຫຍ່ໂພດແນວວ່າ ມັນສັດບໍ່ໄດ້ຖືກແຕ່ໄມ້ ສັດບໍ່ໄດ້ຖືກແຕ່ໄມ້ ມັນວ່າແນວນີ້ຫັ້ນນະ. ແລ້ວກໍເລີຍບໍ່ໄດ້ອັນນັ້ນແຫຼະທຸກຄົນ ແລ້ວກໍເລີຍບໍ່ໄດ້ສັດຊ້ຳເນາະ ແລ້ວກໍເລີຍແບບເບິ່ງຄົນສັດຕໍ່ ແຕ່ກໍບໍ່ເຫັນໃຜສັດເນາະ. ຫຼານຊາຍນ້ອງອຽງແຫຼະເນາະ ນີ້ກໍໄດ້ ຢາກສັດແດ່ ບໍ່ຢາກສັດແດ່. ໂອ້ຍ ຢ່ານະ ເອົາ ວ່າຊັ້ນ ຢ້ານມັນບໍ່ຖືກນະ. ນ້ອງອຽງວ່າຢາກໄດ້ກາຕູນໂຕໃຫຍ່ໆຫັ້ນນະວ່າ ນ້ອງອຽງວ່າ ໂອ້ຍ ຢ່າ ຢ່າ ວ່າມັນບໍ່ຖືກ ມັນບໍ່ຖືກ. ຫຼານຊາຍກໍບອກວ່າ ໄປ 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 ວ່າ. ບາດນີ້ນ້ອງອຽງກໍເຂົ້າມາເບິ່ງບັກກະລັອກອີກພີ່ນ້ອງ ຮ້ານນີ້ເນາະ. ມັນມີອັນບ່ອນນີ້ບາດນີ້ ອ້າວ ບ່ອນນີ້ມີ FC ນ້ອງອຽງເດ້ ເພິ່ນກໍໂບກມື ໂອ້ ໂອ້ ວ່າຊັ້ນນະ ດີໃຈຫັ້ນນະ ເຫັນນ້ອງອຽງຫັ້ນນະເນາະ. ກະພາທ່ຽວ ພາເລາະເນາະ ດົນໆເທື່ອໜຶ່ງ ນ້ອງອຽງກໍບໍ່ໄດ້ຄ່ອຍວ່າໄດ້ໄປທຸກມື້ດອກເນາະ ກໍບໍ່ໄດ້ຄ່ອຍວ່າໄດ້ໄປຕະຫຼອດດອກເນາະ. ອັນນີ້ກະໃຫ້ເບິ່ງ ຍູ້ມືໃສ່ໄດ້ທຸກຄົນເນາະ. ອັນ FC ກໍໄດ້ ໂອ້ຍ ດີໃຈໄດ້ເຂົ້າກ້ອງວ່າຊັ້ນນະ. ເພິ່ນກໍນັ່ງຫຼິ້ນບັກກະລັອກ ຜູ້ນີ້ກໍດຶງ ຜູ້ດຶງກໍລີລາທຸກຄົນ. ເອົາລົງເທື່ອລະກ້ອນວ່າຊັ້ນ. ໂອ້ຍ ໄດ້ແລ້ວບັດນີ້ ອອກມາຫຍັງເນາະ? ກຸ້ງ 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 ກຸ້ງ. ເອົາ ລໍລຸ້ນສາມລູກເດີທຸກຄົນ ໃຫ້ມັນຖືກນະ. ຕຣິກກິກຕອກ. ຢູ່ທາງຕ່າງປະເທດມີບໍ່ແບບນີ້? ຢູ່ທາງປະເທດໄທມີບໍ່ແບບນີ້ເນາະ? ຄອມເມັນມານີ້ເດີ. ຢູ່ທາງບ້ານນ້ອງອຽງມີເດ້ແບບນີ້ຫັ້ນນະ. ຄອມເມັນມາຝາກມາຕ້ອນນ້ອງອຽງແດ່ວ່າ ອັນງານບຸນບ້ານທຸກຄົນມີຄືກັນບໍ່ແບບນີ້ຫັ້ນນະເນາະ. ນ້ອງອຽງກໍນັ່ງເບິ່ງເຂົາເຈົ້າຫຼິ້ນນີ້ແຫຼະ. ນ້ອງອຽງນະ ນ້ອງອຽງກໍຢາກຫຼິ້ນຢູ່ເນາະ ແຕ່ວ່າຫຼິ້ນບໍ່ເຄີຍຖືກພີ່ນ້ອງ. ໂອ້ ເບິດເງິນ 10 ພັນກີບ ບໍ່ຖືກຈັກເທື່ອເນາະ. ລົງບາດລະພັນວ່າຊັ້ນນະ. ຖືກເທື່ອດຽວແມ່ນ້ອງອຽງໄດ້ຫັ້ນນະ. ໂອ້ຍ ແມ່ກິນລຽບເກັບ ແມ່ກິນອີກແລ້ວພີ່ນ້ອງ. ຖືກລ່ຳໜ້ອຍທຸກຄົນ ສ່ວນຫຼາຍແມ່ໄດ້ກິນຫຼາຍກວ່າ ເພາະວ່າມັນຫຼາຍຄົນແຮງຫັ້ນນະ. ຈະເບິ່ງ ນ້ອງອຽງກໍເຂົ້າໄປຖ່າຍບໍ່ໄດ້ເນາະ ນ້ອງອຽງກໍບໍ່ໄດ້ໄປທາງນັ້ນ. ນ້ອງອຽງກໍເລີຍຖ່າຍທາງນີ້ເນາະ. ປົກກະຕິກໍຖ່າຍບໍ່ຖືກປານໃດ ກໍກັບຂໍໂທດນຳ FC ສູ່ຄູ່ສູ່ຄົນແຫຼະເນາະ ທີ່ໃຫ້ກຽດຕິດຕາມຮັບຊົມຄລິບນ້ອງອຽງ. ຈັ່ງໃດກໍກັບຂອບໃຈທີ່ທຸກຄົນມາເບິ່ງມາຊົມເນາະ ທາງຕ່າງປະເທດ. ອັນນີ້ຄືບຸນບ້ານເດີ ບຸນແຈກ ບຸນແຈກເນາະທຸກຄົນເນາະ. ອັນນີ້ຄືບຸນແຈກ ແລະກະອັນມີການຄົບງັນຫຼິ້ນກິນກັນເນາະທຸກຄົນ ຫຼິ້ນບັກກຸ້ງກອກກຸ້ງໄກ່ ວ່າກັນໄປ ຄວາມສະໜຸກມ່ວນຊື່ນຂອງໃຜລາວເນາະ. ຈັ່ງໃດກະກັບຂອບບຸນຂອບຄຸນພໍ່ແມ່ອ້າຍເອື້ອຍນ້ອງເນາະ ຢູ່ທາງຕ່າງປະເທດ ບໍ່ວ່າຢູ່ໄທ ຢູ່ລາວ ອາເມລິກາ ອັງກິດ ເຢຍລະມັນເນາະ ອອສເຕຣເລຍ ກະກັບຂອບໃຈຫຼາຍໆ ທີ່ມາສົ່ງຮັກສົ່ງແພງໃຫ້ນ້ອງອຽງເດີ. ບາຍບາຍ.